ສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີຍາມແລງໆເນາະ. ເອົ້າ ມື້ນີ້ກະຈະເອົາອັນນີ້ໄປສົ່ງໝູ່ເນາະ ເອີຍ ໝູ່ແມ່ນໄປສົ່ງເອື້ອຍເນາະ. ເນີ້ຍ ຢືມຂອງສາວໄລພາເລາະມາເນາະ ເພາະວ່າໄປງານຂາວດຳເນາະ ແບັດດັບໄປເລີຍ. ມື້ນີ້ກໍເລີຍຈະເອົາໄປສົ່ງ. ໂອ້ ບ້ານນີ້ບໍ່ແມ່ນຢາກຮອດບໍ່ 1 ກິໂລ ບໍ່ຮອດ ບໍ່ຮອດ ເກືອບ ກໍປະມານນັ້ນແຫຼະເນາະ ຊຸມເຈົ້າ. ບ້ານສາວໄລພາເລາະຢູ່ນູ້ນ ແຕ່ຍ່າງເອົາເນາະທຸກຄົນເນາະ. ຄືບັນຍາກາດຍາມແລງ ບັນຍາກາດດີຢູ່ ແຕ່ວ່າສາວສີງວກຊ້າຍງວກຂວາເນາະ. ປ່າບ້ານເຈົ້າຂອງ ແຕ່ມັນວ້າເວວັງເວງເນາະທຸກຄົນເນາະ. ນີ້ ກໍເລີຍຍ່າງເອົາບັດນີ້ຫາ ຍ່າງໄປສົ່ງ. ນີ້ ອັນນີ້ຍາມຄ່ຳຍາມແລງເດ້ທຸກຄົນ ເບິ່ງແດ່ ດຽວໄປທາງໃດກະເລີ່ມຈະເປັນສີນ້ຳຕານເບິດແລ້ວທຸກຄົນ. ຄລິບນີ້ກະບໍ່ມີຫຍັງຫຼາຍເນາະ ພາມາເລາະເບິ່ງບັນຍາກາດຍາມແລງຢູ່ທົ່ງນາ. ເລີ່ມເປັນສີນ້ຳຕານແລ້ວທຸກຄົນ ເລີ່ມຈະເຂົ້າສູ່ໜ້າແລ້ງແລ້ວ ແຕ່ວ່າຕອນນີ້ເອົາໜ້າໜາວໃຫ້ມັນລອດກ່ອນເນາະ. ໃກ້ຈະເຂົ້າດາວນີ້ຄືຊິໜາວເນາະທຸກຄົນເນາະ. ເອົ້າ ມື້ນີ້ກະຈະມາຖາມເນາະ FC ໄປເຂົ້າດາວທາງໃດເນາະ ຫຼືໄປທ່ຽວທາງໃດປີໃໝ່ ກະເມັ້ນມາບອກສາວສີແດ່ເດີທຸກຄົນເນາະ. ສາວສີກະຢາກຮູ້ວ່າ FC ໄປທ່ຽວທາງໃດແດ່ເນາະທຸກຄົນ. ນີ້ ອັນນີ້ຍ່າງຢູ່ ອັນນີ້ສາວສີ ມັນອາດຈະແບບອັນນັ້ນແດ່ເນາະ ເພາະວ່າສາວສີບໍ່ມີໄມ້ກັນສັ່ນເນາະທຸກຄົນເນາະ. ກຳລັງຍ່າງໄປ ຍ່າງໄປສົ່ງ. ນີ້ ອັນນີ້ທາງເຂົ້າບ້ານສາວສີເນາະ ມັນຈະຕາມທົ່ງນາ ຄັນນາຄັນໃຫຍ່ໆຈັ່ງຊີ້ນະທຸກຄົນ ເຫັນບໍ່ນີ້ ເປັນເຮັດທາງໄວ້ ທາງເຂົ້າເດີນີ້ເດີ. ໃຜໄປທ່ຽວພາກໃຕ້ກະຊວນແດ່ເດີ ໃຜໄປທ່ຽວພາກເໜືອກະຊວນແດ່ ຫຼືໃຄຈະເຂົ້າດາວຢູ່ທີ່ບ້ານກໍຊວນດ້ວຍ. ບໍ່ໄປກໍດີໃຈເນາະ ຄັນຄົນຊວນຫັ້ນນະ. ນີ້ກຳລັງຍ່າງໄປສົ່ງ ຈອຍ ຄືວ່າມືດເຂົ້າ ມືດເຂົ້າເນາະຕອນນີ້. ນີ້ທາງ ແຕ່ທາງນັ້ນກະບ້ານຄົນກະມີຫຼາຍເນາະ ແຕ່ບ້ານສາວສີເຂົ້າໄປນີ້ຄືຈະມີແຕ່ຫຼັງດຽວ ດຽວ ດຽວດາຍ. ເຮີ້ຍ ບັນຍາກາດທຸກຄົນເອີຍ ຍາມແລງຄ່ຳໆ ຕອນນີ້ກຳລັງຍ່າງໄປສົ່ງ. ຄືແບບນີ້ ມັນອາກາດແບບເຢັນດີຫັ້ນນະທຸກຄົນ ກໍເລີຍຍ່າງອອກກຳລັງກາຍເລີຍເນາະ. ທີ່ຈິງຢາກປັ່ນລົດຖີບກໍໄດ້ ຢາກຂັບມໍເຕີໄຊມາກໍໄດ້ ແຕ່ຢາກຍ່າງເນາະ. ນີ້ ຟ້າຄ່ຳມາມີແຕ່ສຽງນົກຈິບຈັບຈິບຈັບເນາະ ຕອນແລງ. ຊ່ວງນີ້ສາວສີກະອັນນັ້ນເນາະທຸກຄົນ ສົງການ ເອີຍ ບໍ່ແມ່ນສົງການ ຊ່ວງປີໃໝ່ເນາະ ສາວສີກໍບໍ່ໄດ້ໄປທາງໃດ ເພາະວ່າພີ່ສາວຈະມາຢ້ຽມຢາມບ້ານເນາະ ພີ່ສາວຄົນທີ່ມີຄອບຄົວຢູ່ຝັ່ງໄທ ກໍເລີຍບໍ່ໄດ້ໄປທາງໃດ ໜ້າຈະເຂົ້າດາວກັບຄອບຄົວ ເຂົ້າດາວກັບຄອບຄົວ ຊ່ວງປີໃໝ່ເນາະ. ໃຜໄປທ່ຽວທາງໃດກໍຂໍໃຫ້ເດີນທາງປອດໄພເນາະ ແລ້ວກໍຂໍໃຫ້ມີຄວາມສຸກທຸກຄົນເລີຍ ແລ້ວກໍຄ່ອຍໄປຄ່ອຍມາເນາະທຸກຄົນເນາະ ກັບລົດກັບລາງເນາະ. ໂອ້ຍ ທຸກຄົນເອີຍ ຍ່າງກະຫອບເລີຍເນາະ. ນີ້ໃກ້ຈະຮອດແລ້ວ ເຮືອນສາວໄລພາເລາະ. ຢູ່ຢູ່ບໍ່ເດ້ ແລ້ວກະມີໝາອີກເດ້ ຂຶ້ນໄປນີ້ກະລຸ້ນຢູ່ນີ້ ສຽວຢູ່ເນາະ ວ່າຈະມີໝານີ້ບໍ່. ນີ້ສາວສີມາຮອດນີ້ກະມືດລົງ ມືດລົງເນາະທຸກຄົນເນາະ. ມື້ນີ້ກໍໄປງານຂາວດຳ ກໍບໍ່ໄດ້ຖ່າຍໃຫ້ FC ເບິ່ງເນາະ ເພາະວ່າບໍ່ຄ່ອຍສະດວກ ຄືເລື່ອງແບບນີ້ສາວສີບໍ່ຄ່ອຍຢາກເອົາລົງປານໃດເນາະ ມັນ ຊິວ່າຈັ່ງໃດຫາທຸກຄົນ ກໍບໍ່ໄດ້ວ່າຄົນອື່ນດອກເນາະ ແຕ່ວ່າຄວາມຄິດສ່ວນຕົວເນາະ ແບບໄປງານຂາວດຳຊີ້ ແບບມັນໂສກເສົ້າເສຍໃຈເນາະ ກໍເລີຍແບບມັນເປັນເລື່ອງນະ ກໍເລີຍບໍ່ຄ່ອຍຖ່າຍເນາະ ເລີຍບໍ່ຄ່ອຍຖ່າຍໃຫ້. ນີ້ ເຮືອນສາວໄລພາເລາະ ອອກມາແລ້ວເນາະ ເຂົ້າໄປຫາເພິ່ນເມື່ອກີ້ນີ້ກໍບໍ່ໄດ້ອັນນັ້ນດອກ. ຄົນລະຟາກທາງທຸກຄົນ ອັນນີ້ເຮືອນສາວໄລພາເລາະ ແລ້ວກະຝັ່ງຕົງກັນຂ້າມກະທາງເຂົ້າບ້ານສາວສີເນາະ ແຕ່ວ່າຍ່າງເຂົ້າໄປມັນກະເລິກຢູ່ເນາະ. ເພິ່ນຖາມເມື່ອກີ້ນີ້ວ່າ ປ້າຍ່າງມາບໍ່ ເພິ່ນວ່າ ກະຊິວ່າຍ່າງມາເນາະ ວ່າມັນຊອບບັນຍາກາດເນາະ ບັນຍາກາດຍາມແລງໆ ນະທຸກຄົນ ມັກບັນຍາກາດເຢັນໆ. ເອົາ ອັນນີ້ກໍມືດຄ່ຳແລ້ວເນາະທຸກຄົນເນາະ ບໍ່ໄດ້ເອົາໄຟສາຍມາເນາະ ມັນກໍເລີຍມືດໆ. ດຽວສາວສີກໍຈະໃສ່ໂທລະສັບເປີດແຟລດເນາະ ສ່ອງທາງເມືອເນາະທຸກຄົນເນາະ. ເອົາ ສຳລັບຄລິບນີ້ດຽວສາວສີກໍຈະປິດກ່ອນເນາະ ຄືແບບວ່າ ຈະປິດຄລິບກ່ອນເນາະທຸກຄົນເນາະ. ຝາກເນາະ FC ກໍກົດໄລກົດແຊໃຫ້ເນາະທຸກຄົນເນາະ. ເອົາ ມື້ນີ້ກໍມາເວົ້າມາຄຸຍກັນບັນຍາກາດຍາມແລງທຸກຄົນເອີຍ. ມາ ສຳລັບຄລິບນີ້ກໍສາວສີຈະປິດຄລິບກ່ອນເດີ. ຝາກກົດໄລກົດແຊກົດຕິດຕາມໃຫ້ແດ່ເນາະ ເພື່ອບໍ່ພາດຄລິບໃໝ່ໆເນາະທຸກຄົນເນາະ. ສຳລັບຄລິບນີ້ກໍໄປກ່ອນເດີ ບາຍບາຍ ສະບາຍດີເດີ.